ເຂີນ. ໂອ້ຍ ພາສາດຽວກັນລະວ່າກັບເຈົ້າ? ຕ່າງກັນ. ເຈົ້າຊົນເຜົ່າຫຍັງ? ກະຕູ. ໂອ້ ເຈົ້າເວົ້າພາສາກະຕູເປັນບໍ່? ເປັນແຕ່ບໍ່ເບິດ. ເຈົ້າລອງເວົ້າອີ່ຫຍັງກໍໄດ້ນຳລາວຈັກຄຳດູ ລາວຊິເວົ້າເປັນບໍ່? ແຕ່ຄຳດຽວ. ລອງເວົ້ານຳລາວດູ. ຈອງປາຍ. ກິນເຂົ້າ. ຈະເດັບ. ຈະເດັບ. ກິນເຂົ້າ. ແຕ່ຄຳດຽວ. ຢາມັນຈະຈາກ. ເຢີ. ໃສ່ໃຈແລ້ວ. ເຈົ້າຖາມວ່າ ກິນເຂົ້າແລ້ວບໍ່? ຖາມອີກ. ລະອູ້ເດ້. ເວົ້າໂລດ ເວົ້າແນວ ເຈົ້າຄິດວ່າແນວມັນອີ່ຫຍັງມັນຍາກໆຫັ້ນນະ. ໄອ້ອີ່ຫຍັງເດ້ ແຕ່ຊິຖາມ ຢຳໃຫ້ເປັນມັນຈາກ. ໂດຍ. ຫຶ? ໂດຍ. ເອົາບໍ່ເຈັບ ເອົາໃຫ້ຜູ້ສາວ. ມີບໍ່? ບໍ່ ອັນນີ້ມີເຈົ້າບໍ່? ບໍ່ ອັນຂ້ອຍໃຫ້ເອົາຂະໜົມກັບປາກະປ໋ອງໄວ້ເຄິ່ງໜຶ່ງໄດ້ຫະ. ຂ້ອຍຊິມາ ຂ້ອຍຊິໄປແບ່ງໃຫ້ສາວນຳຫັ້ນນະ. ນີ້ປາກະປ໋ອງຂ້ອຍລະຫວານີ້ນະ. ແມ່ນ ແຕ່ບໍ່ໄດ້ມີປາກະປ໋ອງ. ໃຫ້ສາວເອົາໄປໃຫ້ເພິ່ນ ໄປໃຫ້ເພິ່ນກິນມື້ແລງ. ເພິ່ນຢາກໄດ້ເຂົ້າ ແຕ່ບໍ່ມີເຂົ້າເນາະ. ຂອບໃຈ. ຂອບໃຈ. ເຂີນ ເຂີນຍິ້ມຮຸບເລີຍ. ອ່ະ ອັນນີ້ອ້າຍເອົາເງິນໃຫ້ ເປັນເງິນອ້າຍເອງເດີ ອັນນີ້ເດີ. ຂອບໃຈ. ເອົາໄວ້ຊື້ ອ້າຍຊື່ບາວລີເດີຫຼ້າເດີ. ຂອບໃຈເຈົ້າ. ເອົາໄວ້ສູ່ລູກກິນເດີ. ເພິ່ນເອີ້ນຫຍັງອັນນີ້ຢູ່ພີ້? ຮະ ນີ້ ອັນເຈົ້າ ປອງປາ. ປອງປາ. ປາປອງ. ປາປອງ. ປາປອງອັນດຽວກັນ. ປອງປາ ຫຼືວ່າປາປອງອັນດຽວກັນ. ປອງປາ. ເຮົາມາເບິ່ງເຮືອນຫຼັງນີ້ບາດນີ້. ຕົວນີ້ກໍເຮືອນຄົນຢູ່ແທ້ໆ ອັນນີ້ກໍໄດ້ເນາະນ້ອງເນາະ. ບໍ່ຈັກພາສາລາວບໍ່? ນີ້ເດ້ ຄົນຮູ້ຈັກກໍມີຢູ່. ສະບາຍດີ ສະບາຍດີ. ສະບາຍດີປີໃໝ່. ຊິຮອດປີໃໝ່ສົງການແລ້ວເດ້ນີ້. ເຮືອນເຈົ້າບໍ່ນີ້ເອື້ອຍ? ຢູ່ກັບໃຜ? ເອີ ເຈົ້າມາຢືນຢູ່ນີ້ເນາະ ມາຢືນຢູ່ນີ້. ເຂົ້າກ້ອງນຳແດ່ ດຽວກໍລຶ້ງເນາະ. ຫາກະຮູ້ຈັກນ້ອງເພິ່ນມື້ນີ້ເລີຍແຫຼະ ນີ້ກໍໄດ້ເວົ້າເຈັບລົງມາຖາມ. ສະບາຍດີລະ ສະບາຍດີ. ໂອເຄ ພີ່ນ້ອງເອີຍ. ໃສ ເຈົ້າຢູ່ກັບໃຜອັນນີ້? ຢູ່ກັບແມ່ ກັບຜົວ ກັບຜົວ. ກັບລູກບໍ່? ຄືເຫັນມີລູກນ້ອຍນຳ. ມີ. ໄດ້ຈັກເດືອນແລ້ວລູກຫະ? ບໍ່ເຖິງເດືອນ. ເຮີ້ຍ ຢູ່ໃສນະ? ອຸ້ມມາເບິ່ງເນາະ. ໂອ້ຍ ເພິ່ນນອນ ເພິ່ນນອນ ຄ່ອຍໆເດີ ຄ່ອຍໆ. ເບົາລີມາສະດຸດເຫັນເຮືອນຫຼັງນີ້ແຫຼະພີ່ນ້ອງ ທີ່ນັ້ນກໍເລີຍພາກັນເຈາະຖາມເບິ່ງກ່ອນນະວ່າເປັນຈັ່ງໃດຫັ້ນນະ. ເພິ່ນກໍ ປາໂທ້ເນາະ ວ້າຍ ໂອ້ ໂອ້ ຍັງນ້ອຍອີ່ຫຼີອັນນີ້. ໂອ້ ຜູ້ຊາຍຫຼືຜູ້ຍິງຊັ້ນນະ? ຜູ້ຊາຍ. ພໍ່ເພິ່ນໄປໃສ? ໄປຊື້ເຂົ້າ ເຂົ້າກິນກໍບໍ່ມີ. ເຂົ້າກິນເບິດແລ້ວ. ໂອ້ຍ ກັບລູກຂ້ອຍ ອັນພໍ່ແພດຫັ້ນ ເຂົາເອົາໄປແລ້ວເດ້. ພໍ່ແພດ ອັນເຈົ້າບັງ ເພິ່ນຢາກກິນນົມບໍ່ນະ? ກິນນົມ. ມາດອງ ມາດອງ. ບອກລາວແດ່ວ່າໃຫ້ບັງໆແດ່ ມັນເຂົ້າກ້ອງບໍ່ໄດ້. ບໍ່ໃຫ້ກິນນົມໃຫ້. ອໍ ລາວຢາກ ລູກຢາກ. ບໍ່ ບໍ່ກິນກໍໄດ້. ເອົາ ບໍ່ກິນກໍໄດ້. ບໍ່ໄດ້ແລ້ວ ມັນຫິວຕິນະ ເດັກນ້ອຍຮະ. ເດັກນ້ອຍຫິວ ໃຫ້ຊິບໍ່ໃຫ້ກິນອັນໃດກໍໄດ້. ບໍ່ ໃຫ້ແຕ່ວ່າບັງໆແດ່ ເວລາໃຫ້ ໃຫ້ບັງໆກໍໄດ້ ໄດ້ຢູ່ ໄດ້ຢູ່. ບາດນີ້ ເພິ່ນບໍ່ກິນ. ເພິ່ນຕື່ນແຕ່ນອນ. ຊື່ແນວໃດຫັ້ນນະ ໄດ້ຊື່ແລ້ວບໍ່? ນີ້ຫວາ? ເຈົ້າ. ຊື່ ເອົ້າ ຫົວບັດນີ້ ຊົມເຊີຍ. ຊົມເຊີຍ. ຊື່ຄັກແທ້. ຊື່ຊົມເຊີຍ. ໂອ້ ໃຜຕັ້ງຊື່ໃຫ້? ເຮັດເອງ ຕັ້ງເອງ. ບໍ່ໃຫ້ລູກ ບໍ່ໃຫ້ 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 ບໍ່ໃຫ້. ອັນເຈົ້າຢູ່ຈັກປີແລ້ວຢູ່ນີ້? 3-4 ປີເຈີ 5 ປີ 6 ປີເຈີ ມັນດົນແຫຼະ. ບໍ່ຈື່ບໍ່? ອັນດິນໃຜເຈົ້າຢູ່ນີ້ນີ້? ດິນນີ້ບໍ່? ເຈົ້າ. ດິນພໍ່ເຖົ້າ. ດິນພໍ່ເຖົ້າ. ໂອ້ຍ ລູກ ໃຫ້ຫຍັງ ໃຫ້ຫຍັງ ໃຫ້ຫຍັງ? ຢາກກິນນົມແລ້ວບາງຊ່ວງນີ້. ຍ ເປັນຄົນຫຼາຍ ຄືຄົນຫຼາຍແທ້ເນາະ ເນາະ. ເອົາເພິ່ນກິນນົມກ່ອນບໍ່? ກິນນົມກ່ອນບໍ່? ຈັກໜ່ອຍຊິມາຫາຊັ້ນນະ. ບໍ່ຕ້ອງກິນນົມ. ເຈົ້າລອງຫັນໃຫ້ເພິ່ນກິນບໍ່? ໃຫ້ລາວຫັນຫຼັງໄປດູ ບອກລາວ. ກິນ ກິນບໍ່? ກິນເບິ່ງ ເພິ່ນກິນບໍ່? ບໍ່ເບິ່ງດອກ ບໍ່ເບິ່ງດອກ ບໍ່ເບິ່ງນົມດອກ. ກິນ ກິນຢູ່ເນາະ. ກໍມີຫຼັງໜຶ່ງພີ່ນ້ອງເອີຍ ທີ່ບ່າວຍາວເພິ່ນໄປຖ່າຍກີ້ນີ້ ເພິ່ນວ່າເພິ່ນມາອາໄສມາພັກຢູ່ໂຮງຮຽນວ່າຊັ້ນເນາະ. ຫັ້ນກະຫາກໍມາຢູ່ໃໝ່ໆ ໝາດໆ ບໍ່ ຫຼືວ່າຈັ່ງໃດ ອັນນີ້ກໍໄດ້. ເພິ່ນກຳລັງຕັ້ງຕູນຕັ້ງໂຕບໍ່ນ້ອງ ຫຼືວ່າຈັ່ງໃດ ເພິ່ນເຮັດ ຮະ? ແມ່ນ. ຟັງອ້າຍຖາມນະ ນີ້ນະ ເພິ່ນຢູ່ນີ້ ເພິ່ນມາຢູ່ນີ້ແຕ່ເຫິງເດ້ ຫຼືວ່າຈັ່ງໃດ? ມັນບໍ່ເຫິງປານໃດ. ຫາກໍຍ້າຍມາຢູ່ນີ້ບໍ່? ສອງສາມມື້ນີ້ລະ. ເປັນຫຍັງເພິ່ນຈັ່ງມາຢູ່ນີ້? ເພິ່ນວ່າບໍ່ມີດິນ ບໍ່ມີອີ່ຫຍັງຢູ່ພຸ້ນ ກໍເລີຍມາຢູ່ນີ້. ໂອເຄ ໂອເຄ ພີ່ນ້ອງເອີຍ ໂຮງຮຽນເກົ່າອັນນີ້ບໍ່? ແມ່ນ. ບໍ່ແມ່ນໂຮງຮຽນເກົ່າ ໂຮງຮຽນມາໃໝ່ນີ້ແຫຼະ. ໂຮງຮຽນສອນເລີຍບໍ່? ແມ່ນ. ແຕ່ວ່າພັກໂຮງຮຽນ ພັກປີໃໝ່. ໂຮງຮຽນບໍ່ນີ້ນະ? ແມ່ນ ໂຮງຮຽນ. ເບິ່ງ ພາອ້າຍມາເບິ່ງນີ້ ແລ້ວຈັ່ງມາໃຫ້ລູກລາວກິນນົມອີ່ມກ່ອນ. ເຈົ້າ ອັນຄົນຮຽນມັນກໍຮຽນຢູ່ນີ້ບໍ່? ແມ່ນ. ໂອ້ ໂຮງຮຽນບໍ່? ເບິ່ງບໍ່ໄດ້ຈັກເດ້ນີ້ເນາະ ບໍ່ເຈັບເນາະ. ແມ່ນ ຄິດວ່າເຮືອນ ຄິດວ່າເຮືອນເດ້ ເຜີໆວ່າເຮືອນເດ້ນີ້ເດ້. ບໍ່ຕົວະດອກ ໂຮງຮຽນ. ມີ ປ.ຫຍັງ ຮອດ ປ.ຫຍັງ ອັນນີ້ສົມມຸດວ່າ ປ.1 ປ.2 ປ.3. ມີກະດານຫຍັງຂ້າງໃນເດ້ ຜູ້ພີ່ນ້ອງຢູ່ໃນພຸ້ນເນາະ. ປ.1 ປ.2 ປ.3 ໃສເຈົ້າຂອງເຮືອນເພິ່ນ ຄືເຫັນບ່າວຍາວຄຸຍນຳນ້ອງໆເພິ່ນຢູ່ໃສ ຄົນໃດ? ມາອາໄສຢູ່ໂຮງຮຽນວ່າຊັ້ນ ພີ່ນ້ອງເອີຍເນາະ ກຳລັງຕັ້ງຕົນຕັ້ງໂຕ ຄືວ່າຈັ່ງຊັ້ນໄດ໋. ຕອນນີ້ບໍ່ມີທີ່ພັກອາໄສ. ພີ້ມາພີ້ເນາະ ພີ້ຈະມາຢືນນຳກັນພີ້. ພີ້ໆ ເຈົ້າຂອງເຮືອນນີ້ບໍ່? ເຈົ້ານອນຢູ່ນີ້ບໍ່ນະ? ສະບາຍດີ. ໝູ່ກັນ ເປັນໝູ່ກັນບໍ່? ແມ່ນ. ຊື່ຫຍັງຫັ້ນລະ? ບອນ. ຮະ? ບອນ. ບອນ. ບົນ. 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 ພາສາໄທບົນນີ້ວ່າຈົ່ມເກັ່ງເດ້ເນາະ ບ້ານເຮົາເນາະ. ຈົ່ມເປັນແມ່ນບໍ່? ຈັກປີລະ? 15 ປີ. ນອນຢູ່ນີ້. ເປັນຫຍັງຄືໄດ້ມານອນຢູ່ນີ້? ຍ້າຍແຕ່ບ້ານ. ຍ້າຍແຕ່ບ້ານ. ໂດຍ. ໃສບ້ານເຈົ້າຢູ່ໃສ? ບ້ານເຮີງ. ຮະ? ບ້ານເຮີງ. ໃສບ້ານເຮີງຢູ່ໃສ? ຊົນເຜົ່າອາລັກ ກາຍທົ່ງແຂນໜ້ອຍໜຶ່ງ. ແລ້ວຊິຢູ່ນີ້ເລີຍບໍ່ ຫຼືວ່າຈັ່ງໃດ? ຢູ່ນີ້ເລີຍແຫຼະ. ຮະ? ລາວຢູ່ນີ້ ໂຮງຮຽນຢູ່ນີ້ເລີຍ ມັນຊິຢູ່ເປັນບໍ່ເຈົ້າ? ເປັນ ຄິດວ່າຊິຢູ່ນີ້. ຮະ? ຢູ່ນີ້ເລີຍມັນກໍບໍ່ໄດ້ຕິ ເວລາເພິ່ນສອນມັນກໍຢູ່ບໍ່ໄດ້ຕິ. ແຕ່ວ່າຢູ່ບ້ານນີ້ເລີຍ. ຊົນເຜົ່າອາລັກທາງໃດເດ້ ບັດນີ້ເດ້ ຂຶ້ນກັບແຂວງສາລະວັນນີ້ບໍ່? ບໍ່ ເຊກອງ. ແຂວງເຊກອງ. ໂດຍ. ຈອງປາຍ. ເຈົ້າຈັກຢູ່ບໍ່? ຮູ້ຈັກ ຮູ້ຈັກ. ບໍ່ ອ້າຍຂໍໂທດເດີ ຂໍໂທດເດີ. ກິນເຂົ້າ ກິນເຂົ້າຈອງປາຍ. ພີ້ ເຈົ້າຕ້ອງມາພີ້. ພີ້ ເຈົ້າມາຢືນເວົ້ານຳລາວພີ້ ມາຢືນພີ້ ໄປຢືນໂລດ. ໄປຢືນ ໜ້ອຍດຽວ. ມາພີ້ເລັວ. ກິນເຂົ້າ. ມາຢືນເວົ້ານຳລາວໂລດ ບໍ່ເປັນຫຍັງ. ສະບາຍດີເດີ ບໍ່ເຈັບເດີ. ຜູ້ບ່າວເດ້ ຜູ້ບ່າວ. ມາຢືນໃກ້ໆກັນເບິ່ງເດີ. ບໍ່ເປັນຫຍັງ ບໍ່ຜິດຫຍັງລະວະທາງນີ້? ບໍ່ຜິດ. ບໍ່. ບໍ່ຜິດຫຍັງລະວະ? ບໍ່ຜິດບໍ່? ບໍ່. ມີແຕ່. ເຂີນ. ໂອ້ຍ ພາສາດຽວກັນລະວະກັບເຈົ້າ? ຕ່າງກັນ. ເຈົ້າຊົນເຜົ່າຫຍັງ? ກະຕູ. ໂອ້ ເຈົ້າເວົ້າພາສາກະຕູເປັນບໍ່? ເປັນແຕ່ບໍ່ເບິດ. ເຈົ້າລອງເວົ້າອີ່ຫຍັງກໍໄດ້ນຳລາວຈັກຄຳດູ ລາວຊິເວົ້າເປັນບໍ່? ແຕ່ຄຳດຽວ. ລອງເວົ້ານຳລາວດູ. ຈອງປາຍ. ກິນເຂົ້າ. ຈາເດັດ. ຈະໄດ້ກິນເຂົ້າ ຄຳດຽວ. ອັນນັ້ນແລ້ວເຈົ້າລອງເວົ້າພາສາເຈົ້ານຳ ໃຫ້ລາວຟັງຈັກຄຳດູ. ເອົາທີ່ອີ່ຫຍັງກໍໄດ້ ແຕ່ເຈົ້າ ແຄ່ເຈົ້າຖາມລາວຫັ້ນນະ ເຈົ້າຖາມລາວໂລດ ເຈົ້າຢາກຖາມຫຍັງກໍຖາມໂລດ ຖາມເປັນພາສາເຈົ້າເດີ ວ່າລາວຊິເຂົ້າໃຈບໍ່ຫັ້ນນະ. ໂອເຄ ໂອເຄ ຢາມັນຈະຈາ ເຢີ ເຂົ້າໃຈແລ້ວ. ເຈົ້າຖາມວ່າ ກິນເຂົ້າແລ້ວບໍ່? ຖາມອີກ ລາວຮູ້ເດ້. ເວົ້າໂລດ ເວົ້າແນວ ເຈົ້າຄິດວ່າແນວມັນອີ່ຫຍັງມັນຍາກໆຫັ້ນນະ. ໄອ້ອີ່ຫຍັງນີ້ ແຕ່ຊິຖາມ ຢຳໃຫ້ເປັນມັນຈາ ໂດຍ ໂດຍ ຈອຍຍັງລະ ຮູ້ສຶກວ່າເຂີນ. ເຈົ້າກໍຮູ້ພາສາກັນຕິ? ລາວຮູ້ ລາວຮູ້ເດ້ ແຕ່ວ່ານ້ອງບໍ່ຮູ້ພາສາເພິ່ນ. ນ້ອງລອງເວົ້ານຳລາວອີ່ຫຍັງກໍໄດ້ ຈັກຄຳ ຖາມຫຍັງລາວກໍໄດ້ ຖາມເບິ່ງດູ. ອາມາມີເສື້ອ ອາມາມີເສື້ອ ໄປມາ ຊິໄປໃສ ເພິ່ນຖາມຫັ້ນນະ. ແມ່ນບໍ່? ແມ່ນ. ຮະ? ອັນອ້າຍລາວວ່າບໍ່ແມ່ນ. ແມ່ນ. ຈະເຮັດຫຍັງ? ຈະເຮັດຫຍັງ? ໂອ້ ເອົາລະວ່າເຈົ້າຊິໄປໃສ ແລ້ວຈ້ອຍບາດນີ້. ໂອ້ຍ ເລີ່ມ ເລີ່ມ ກິນກ່ອນ ໄປປະຕອຍກໍເສື້ອ. ເຈົ້າເວົ້າອີກ ເວົ້າອີກ ເວົ້າຫຍັງກໍໄດ້ ຖາມໂລດ ຖາມໂລດ. ກັບໄປເຈີ ມາແຕ່ໃສ? ມາແຕ່ໃສ? ແມ່ນບໍ່? ແມ່ນ. ເຈົ້າຕອບລາວເປັນພາສາເຈົ້າບາດນີ້. ອັນໃດພາສາ? ເຮົາ ໝ່ອງເຮົາມາແຕ່ ເຮົາມາແຕ່ໃສລະເຮົາບອກໂລດ. ເຈົ້າກໍໄປກັນເລີຍ ເວນສະໂລຍ ເວນຕາໂອ້ຍ ເວນສະໂລຍ ສະໂລຍ. ຈັກເນາະ ບັດເຈົ້າບັດຈັກພາສາລາວເນາະ. ຈັກແຕ່ບໍ່ ຮູ້ສຶກວ່າຮ້ອນເລີຍ ເຫື່ອແຕກແລ້ວບັດນີ້. ຕູ້ຕົວ ພີ່ນ້ອງເອີຍເນາະ ຂ້ອຍມັກເຈົ້ານີ້ເວົ້າແນວໃດພາສາເຈົ້າ? ເອົາງອນໄໝ? ເອີ ງອນໄໝ? ອາງອນໄໝ? ເອີ ງອນໄໝ? ອາງອນ ດຽວເອົາໄວ້ ເອົາໄວ້ ແນວໃດກໍ? ເອົາງອນໄໝ? ອາງອນໄໝ? ເອົາງອນໄໝ? ເອີ ງອນໄໝ? ແມ່ນບໍ່? ຮະ? ແມ່ນບໍ່? ແມ່ນ. ເອີ ງອນໄໝ? ແມ່ນ. ເອີ ງອນໄໝ? ມັນຕ້ອງໃຊ້ລີ້ນໜ້ອຍໜຶ່ງ ພີ່ນ້ອງເອີຍເນາະ. ພາສາອັງກິດ. ໂອເຄ ໂອເຄ ຊີ້ແຫຼະ ມັນເປັນຈັ່ງຊີ້ແຫຼະ. ສາວ ອີຫຼ້າ ອີຫຼ້າຈັກປີລະ? 15. ສ່ຳກັນບໍ່ ກັບນາງນີ້? ສ່ຳກັນເລີຍ. ເຈົ້າຮຽນຢູ່ນີ້ບໍ່ນະ? ບໍ່. ເຈົ້າບໍ່ໄດ້ ຄືວ່າໄດ້ຫາກໍມາຢູ່ເນາະ. ໂດຍ. ຢູ່ພຸ້ນເຈົ້າຮຽນຢູ່ບໍ່? ອອກແລ້ວຢູ່. ຮອດໃສເກາະ? ຮອດ ປ.3. ປ.3. ອອກ 2 ປີແລ້ວ. ປ.3 ປ.4 ປ.5 ສະແດງວ່າຄັນລາວຮຽນ ຮຽນຫ້ອງ ປ.5. ຄັນໄປກໍຮຽນແຕ່ ປ.5. ສະແດງວ່າລາວຍັງນ້ອຍເດ້. 15 ປີ. 15 ປີມັນຕ້ອງ ມ. ແລ້ວ. ບໍ່ຕິ ມັນແລ້ວແຕ່ວ່າເຮົາ ເຂົ້າຊ້າບໍ່? ແມ່ນ ເຮົາເຂົ້າຊ້າ ເຂົ້າໄວລະວ່າ ແມ່ນລະວ່າ. ໂດຍ ເຂົ້າຊ້າບໍ່? ໂດຍ ເຂົ້າຊ້າ. ເປັນຫຍັງເອີຍ ຈະເປັນລະບໍ່ນາງ ພາສາລາວຍັງໄດ້ຢູ່ບໍ່? ບໍ່ເບິດ. ກໍເປັນນະ ສ່ຳລາວກໍເວົ້າແຕ່ບາງຢ່າງ. ບໍ່ ເວລາຂຽນຫັ້ນນະ ຂຽນອ່ານໄດ້ຂຽນອອກຢູ່ລະວ່າ? ໄດ້ ໄດ້ຢູ່ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ມາພັກຢູ່ໂຮງຮຽນນີ້ ມາຢູ່ນຳພີ່ນ້ອງບໍ່? ເຈົ້າມີພີ່ນ້ອງຢູ່ພີ້ບໍ່? ມີ. ຫຍັງກໍ ໄປບໍ່ຢາກເປັນແລ້ວ ທາງນີ້ກໍໄດ້. ເອົາໄດ້ຈັກໜ່ອຍເມືອປະໄດ້ ຖ້າລົດມາຈັກໜ່ອຍເມືອ ໃຫ້ບ່າວຍາວໄປ. ເອົາເມືອຈັ່ງວ່າກັນ. ຊິຢູ່ພີ້ເລີຍບໍ່? ໃຫ້ຢູ່ກໍຢູ່. ຢູ່ໄໝ? ຢູ່ບໍ່? ເອົາຜູ້ບ່າວຢູ່ນຳບໍ່? ໃຫ້ລາວນອນໃສ? ນອນນີ້ກໍໄດ້. ນອນນີ້ກໍໄດ້. ໂອ້ ໂອ້ ລອຍ ລອຍໂພດ. ພີ່ນ້ອງເອີຍ ຈັກຄົນຈະນອນນີ້ລະ? ໂຮງຮຽນເກົ່າ ນັບເບິ່ງດູ ທັງພໍ່ທັງແມ່ ທັງພີ່ທັງນ້ອງ ແປດຄົນພຸ້ນ. ໂດຍ. ປາດໂທ້. ອາຕຳເກົ່າ. ຮະ? ບໍ່ມີຫຍັງ. ເຮົາກໍເວົ້າໄປມົ້ວເລີຍ. ເອີ ເຂົ້າໃຈ ເຂົ້າໃຈ. ເອີ ເຈົ້າຢາກຫຍັງກໍຢອກໂລດ ຢາກເວົ້າຫຍັງກໍເວົ້າໂລດ ບໍ່ມີບັນຫາຕົວນີ້. ເອີ ພີ່ນ້ອງ ແຕ່ວ່າໂຮງຮຽນມັນກໍເຊແຮງເນາະ. ແມ່ນ. ອັນໃນບ້ານນີ້ມີເດັກນ້ອຍຈັກຄົນລະ? ເດັກນ້ອຍນັກຮຽນຫຼາຍຢູ່ບໍ່? ເວລາເພິ່ນຮຽນ ຮອດບໍ່ 100 ຄົນ? ບໍ່ເຂົ້າ. ບໍ່ຮອດຕິ? ເອີ ບໍ່ຮອດ. ໂອເຄ ເພື່ອວ່າອ້າຍມີອຸປະກອນການຮຽນອີ່ຫຍັງບໍ່ ຊິໄດ້ມາແຈກຢູ່ນີ້ເນາະ. ຄືເຮົາແຈກຢູ່ບ້ານນ້ອງເດີມມັນກໍ ໂອ້ ພີ່ນ້ອງ ຢູ່ນີ້ກໍ ໂອ້ ເປັນເອົາເລື່ອງຢູ່ ຢູ່ນີ້ກໍໄດ້. ແມ່ເຂີນ. ເປັນຫຍັງກໍ ວ່າບໍ່ເຂົ້າໃກ້ກໍໄດ້ເຂີນ. ຊິໄດ້ເມືອສອງຄົນລະບໍ່ບັດນີ້ບໍ່? ຊິໄດ້ເມືອກັບບ່າວຍາວສອງຄົນລະບໍ່ນີ້ບໍ່? ເອີ ໄກບໍ່ນີ້ ຈາກນີ້ໄປເມືອງທ່າແຕງນີ້? ອ້າຍຊິເມືອເມືອງທ່າແຕງ. 60. ບໍ່ໄດ້ໄກ. ໄດ້ບໍ່ 60 ຫຼັກ? ບໍ່ ປະມານແຕ່ທ່າແຕງຫາບ້ານໂພນກໍ 30 30 40 ໜຶ່ງ. 40 ຫຼັກ. ນັ້ນເຈົ້າກໍເອົາຫັ້ນນະ ນັ້ນເຈົ້າກໍເອົາຫັ້ນນະ. ພາອ້າຍຂຶ້ນໄປເບິ່ງເທິງໄດ້ບໍ່? ເຈົ້າຢູ່ເຈົ້ານອນໄດ້ຢູ່ບໍ່ຈັກໜ່ອຍ? ຂ້ອຍໄປນອນໄດ້. ໄດ້ບໍ່? ໄດ້. ໄປ ໄປ ຂຶ້ນໄປນຳກັນໄປ. ຂຶ້ນໄປໂລດໄປ ບໍ່ເປັນຫຍັງ. ຂໍອະນຸຍາດເບິ່ງໝ່ອງລາວຢູ່ລາວນອນນີ້ນະ. ເບິ່ງເດີ ເບິ່ງເດີ ໂອເຄ. ເຈົ້ານອນຢູ່ໃສນີ້ລະ? ຂ້ອຍນອນເຮືອນເຂົາ. ຮະ? ຂ້ອຍນອນເຮືອນໝູ່. ເອີ ເອົາ ໄອ້ຕະກູ ຕະກູແມ່ນບໍ່? ໂອ້ ຕະກູ ຕະກູ ແມ່ນບໍ່? ແມ່ນ. ເອົາ ອ້າຍເວົ້າຖືກເສີຍ. ອັນນັ່ງນີ້ເພິ່ນເວົ້າຕະກູບໍ່? ໂດຍ. ເອີ ໃຜນອນຢູ່ນີ້ສະລະນີ້? ພວກອ້າຍ. ອ້າຍເຈົ້າບໍ່? ໂດຍ. ໂອ້ ພີ່ນ້ອງມາອາໄສຢູ່ໂຮງຮຽນນີ້ນີ້. ເຄີຍຍັງເຈີຝົນລະບໍ່? ເຈີຝົນຕົກລະບໍ່ຢູ່ນີ້? ເຈີແລ້ວ. ເປັນແນວໃດ? ປຽກ ບໍ່ປຽກບໍ່? ປຽກແຕ່ແຖວນີ້. ເອີ ທາງນີ້ນີ້ບໍ່ປຽກນະ. ບໍ່. ເອີ ນີ້ກະດານຂ້າງນີ້ເດ້ນີ້ ພີ່ນ້ອງ ໂຮງຮຽນຂ້າງນີ້ເດ້ນີ້. ເອີ ໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ ພີ່ນ້ອງ. ອັນຕະກີ້ອັນນ້ອງນັ້ນຢູ່ເຊກອງພຸ້ນ. ໂດຍ. ແລ້ວມາຢູ່ສາລະວັນບັດນີ້ ພີ່ນ້ອງເອີຍເນາະ. ຕະກີ້ນະປັກຫຼັກປັກຖານ ໄກກັນບໍ່ ເຮືອນກັບບ້ານບ່າວເຈັບ? ຄົນລະຊົນເຜົ່າເນາະ. ໄກໆ ຢູ່ບ້ານໃດກໍ? ບ້ານເຮີງ. ເມືອງ ລະມະ. ເມືອງລະມາມ ເຮົາເມືອງທ່າແຕງໄກ. ເຈົ້າເຄີຍມາທ່າແຕງຢູ່ບໍ່? ເຄີຍ. ອ້າຍຂ້ອຍເອົາຜົວຢູ່ທ່າແຕງ. ໃຜ? ອີເງິນ. ພໍ່ເຈົ້ານັ້ນຄົນທ່າແຕງບໍ່? ບໍ່. ເອື້ອຍລາວ. ອໍ ເອື້ອຍເຈົ້າ. ຄົນບ້ານໃດພຸ້ນນະ? ຄົນໜອງກັນ. ຄົນໜອງກັນ? ໂອ້ ຊື່ຈັ່ງໃດກໍ? ເງິນ. ໂອ້ ຮູ້ຈັກກັນອີກບັດນີ້. ມີ ເພິ່ນບອກໃຫ້ໄປຖ່າຍຄລິບແຖວບ້ານເມຍເພິ່ນ. ອ້າວ ໂອ້ ຄືສົງໄສຜູ້ນັ້ນເລີຍ. ຈັກແລ້ວ ຊັ້ນ ເພິ່ນວ່າມາຖ່າຍຄລິບຢູ່ບ້ານເມຍເດີ ເພິ່ນວ່າຄົນທຸກຫຼາຍ ເພິ່ນວ່າ. ແມ່ນບໍ່? ໂດຍ. ແມ່ນບໍ່? ຄົນທຸກຫຼາຍບໍ່ ຢູ່ເຮືອນ ຢູ່ບ້ານເນາະ? ບໍ່ໄດ້ປານໃດ ມີແຕ່ພວກນ້ອງກັບພວກອ້າຍແຫຼະ. ບໍ່ຫຼາຍບໍ່? ບໍ່ຫຼາຍປານໃດ. ເພິ່ນວ່າຫຼາຍເດ້ ແລ້ວກໍຊິພາໄປ. ມີແຕ່ແບບເຂົາເຮັດເຮືອນໃໝ່ເບິດ ຍັງແຕ່ພວກຂ້ອຍ ແລ້ວອ້າຍກໍເອົາເມຍຄົນບ້ານທາດ ຍັງບໍ່ທັນເຮັດເຮືອນ. ໂອ້ຍ ບາດເຈັບ. ໄປບໍ່ເປັນແລ້ວ ຂ້ອຍກໍຈັກຊິເວົ້າຫຍັງແທ້ເຈົ້າບັດນີ້. ເອີ ມີແຕ່ຫົວມາ. ເອີ ພີ່ນ້ອງເອີຍ ອ້າຍນັ້ນມາແຕ່ ລາວຄືຊິຈັກແລ້ວຕິ ອ້າຍມາແຕ່ຊອຍໝ່ອງໄຟໄໝ້. ເຈົ້າເຫັນຢູ່ບໍ່ຂ່າວໄຟໄໝ້ນະ? ບໍ່ຈັກຊ້ຳບາດນີ້. ບໍ່ມີໂທລະສັບ. ເອີ ມີ. ໂດຍ. ເອີ ຈັກອ້າຍຢູ່ບໍ່? ເຄີຍເບິ່ງຄລິບບໍ່ ແບບຄລິບ ເຄີຍເບິ່ງ ຖ່າຍຊ່ວຍເຫຼືອຫຍັງ ເຄີຍບໍ່? ເຄີຍເບິ່ງຄລິບແຕ່ອ້າຍ ຜູ້ກີ້ນີ້. ໂດຍ. ຜູ້ຍາວໆນະ. ໂດຍ. ອັນນີ້ ໂອ້ ຍາວ. ໂອ້ ພິລຶກພິລື. ເບົາລີບໍ່ເຄີຍເບິ່ງບໍ່? ເອີ ບໍ່ເຄີຍ. ບໍ່ຈັກອ້າຍຊ້ຳ. ບໍ່ຕຽງ ເບົາຍາວ. ບໍ່ຕຽງຮູ້ຈັກບໍ່? ຮູ້ຈັກບໍ່? ຮູ້. ນີ້ແຫຼະ. ໂອ້ ອ້າຍຂອງເພິ່ນເດ້ ອ້າຍຂອງອ້າຍລີ. ຮູ້ຈັກບໍ່ຕຽງເສີຍ? ໃສ ມາເບິ່ງດູ ເຈົ້າເບິ່ງລາວຢູ່ໃສ? ສາກໂທລະສັບ ສາກໂທລະສັບຢູ່. ບ່າວເຈັບຮູ້ບໍ່? ເບົາ ບ່າວເຈັບ ບ່າວເຈັບບໍ່ຮູ້ ຮູ້ຈັກແຕ່ບ່າວອ້າຍຍາວກັບບ່າວຕຽງ ມັກເບິ່ງຊ່ອງພວກລາວ. ໂອ້ ບ່າວເຈັບ ຊ່ອງບ່າວເຈັບນີ້ບໍ່ໄດ້ເບິ່ງເລີຍ. ດີແລ້ວ ດີແລ້ວ ດີເດ້ ບ່າວເຈັບ ມັນຊື່ບ່າວເຈັບເດີ. ເຈັບຄືຫຍັງນີ້? ບ່າວເຈັບ ເຈັບໄຂ້ນີ້ແຫຼະ. ໂດຍ ໂດຍ ເຫື່ອແຕກ. ໂອເຄ ພີ່ນ້ອງເອີຍ ມີແຕ່ອ້າຍຊິເມືອເມືອງທ່າແຕງພຸ້ນ ເຫັນເຮືອນຫຼັງນຳນີ້ກໍເລີຍສະດຸດ ກໍເລີຍມາແວະເບິ່ງ ພີ່ນ້ອງເອີຍເນາະ. ເພາະວ່າເທື່ອໜ້າເທື່ອໃນ ຄັນວ່າໄດ້ຜ່ານມາກໍຊິເອົາຂອງເອົາອັນນີ້ມາຝາກ ພີ່ນ້ອງເອີຍ. ເຂົ້າບໍ່ລີຊື້ມາສາມສອບ ເອົາລົງເບິດແຫຼະ ທີ່ນີ້ກໍໄດ້ ກ້ຽງຕັບ. ອັນຍາວ ອັນຫາ ນຶກວ່າໄປເອົາປາກະປ໋ອງກັບຂະໜົມມາໃຫ້ແດ່ ຢ່າງລະແພັກ ມັນເຫຼືອຢູ່ນຳຫັ້ນນະ ຊິມາແບ່ງໃຫ້ນ້ອງເພິ່ນກ່ອນ. ແມ່ນໆໆໆ ພີ່ນ້ອງເອີຍ. ເຈົ້າ ຕອນນີ້ເຈົ້າກຳລັງພາກັນເຮັດເຮືອນເຮັດຊານໃໝ່ບໍ່? ແລ້ວກໍຊິ ໂດຍ ຄັນແລ້ວແລ້ວກໍຊິພາກັນໄປຢູ່ພຸ້ນບໍ່? ໂດຍ. ແມ່ນລະ ແມ່ນລະ ແມ່ນລະ. ພີ່ນ້ອງເອີຍ ຄືລາວມາອາໄສຢູ່ໂຮງຮຽນກ່ອນຊົ່ວຄາວວ່າຊັ້ນຊະ ພີ່ນ້ອງເອີຍເນາະ. ຄອບຄົວໃຫຍ່ເນາະ ຄອບຄົວເຈົ້າເນາະ. ບໍ່ພ້າວເຂີນ ເຈົ້າຖາມລາວດູຫາ ຄັນວ່າຄືຊຸມອ້າຍພໍຊ່ອຍຫຍັງ ຊິພໍຊ່ອຍຫຍັງໄດ້ ລາວຢາກໄດ້ຫຍັງ ສົມມຸດວ່າເປັນ ວ່າພວກອ້າຍມີເງິນອີ່ຫຍັງນະ ຕົວຢ່າງເລີຍ ຄັນວ່າ ນ້ອງຢາກໄດ້ອີ່ຫຍັງ? ຄັນວ່າ ຊື້ເຂົ້າກິນ ຊື້ເຂົ້າ ຢາກໄດ້ເຂົ້າກິນເນາະ ນ້ອງເນາະ. ບໍ່ມີເຂົ້າບໍ່? ບໍ່. ນ້ອງບໍ່ໄດ້ເຮັດໄຮ່ບໍ່ຊະ? ຫາກໍມາໃໝ່ເດ້ ມາໃໝ່. ອໍ ບໍ່ທັນ. ຢາກໄດ້ເຂົ້າບໍ່? ໂດຍ. ຫາກໍອົບພະຍົບມາໃໝ່ນະນີ້ເນາະ. ນ້ອງເພິ່ນຢາກໄດ້ເຂົ້າ ແຕ່ວ່າເຂົ້າກໍອ້າຍກໍເບິດແລ້ວເດ້. ກໍບໍ່ເປັນຫຍັງ ເພິ່ນຂາຍໂລເທົ່າໃດຢູ່ພີ້? ອ້າຍຊິເອົາເງິນໃຫ້ໄປຊື້ເອົາ. ມີບໍ່? ເຂົາຂາຍຢູ່ບໍ່? 600,000. ສອບໜຶ່ງ 600,000. ໂດຍ 650,000 620,000. ອ້າຍຊິໃຫ້ຊື້ຈັກເຄິ່ງໂລໄດ້ຢູ່ບໍ່? ໄດ້. ເອົາພໍໄດ້ມາໄປເລີຍ. ແມ່ນ. ກໍຊ່ອຍສ່ຳເຮົາຊ່ອຍໄດ້ນີ້ແຫຼະ. ພີ່ນ້ອງເອີຍເນາະ. ກັບເປັນຄົນມີການສຶກສາເນາະ ໄດ້ຮ່ຳໄດ້ຮຽນຢູ່ວ່າຊັ້ນເນາະ. ບໍ່ເຈັບ ເຈົ້າຈົບໃສເກາະ? ຈົບສາລະວັນໄອທີ. ຈົບ ມ. ຈົບວິຊາຊີບ. ມັນ ມ.ຫຍັງແຫຼະ ຂ້ອຍບໍ່ຈັກ. ມ.7. ຈົບຊັ້ນສູງ. ຊັ້ນສູງມັນ ມ.ຫຍັງແຫຼະ? ວິທະຍາໄລ ວິທະຍາໄລ ບໍ່ແມ່ນ ມ.ວິດ ແລ້ວ ມ.ຫຍັງວິດ ເລີຍ ມ.ໄປອີກ ເລີຍ. ໂອ້ ຊັ້ນສູງແລ້ວ ຊັ້ນສູງ ຈົບຊັ້ນສູງມາ. ພິລຶກພິລື ຈົບໄອທີເລີຍ ຕົວດຽວກັບນ້ອງເມກເລີຍເນາະ. ແມ່ນ ຈົບຄອມພິວເຕີ. ພີ່ນ້ອງ ເຈົ້າລູກກົກບໍ່ນາງ ຫຼືວ່າລູກຄົນທີເທົ່າໃດ? ລູກກາງ. ລູກຄົນກາງ. ໂດຍ. ອັນລູກກົກເປັນເພິ່ນເປັນໃຜ? ເປັນເອື້ອຍເຈົ້າ? ເປັນອ້າຍ ເອື້ອຍຂ້ອຍ. ມີເອື້ອຍມີອ້າຍບໍ່? ເຈົ້າມີເອື້ອຍມີອ້າຍບໍ່? ໂດຍ. ແລ້ວກໍມີໃຜ? ອ້າຍອີກ. ມີອ້າຍອີກ ສະແດງວ່າສາມຄົນຍັງມີເນາະ. ມີເອື້ອຍ ແລ້ວກໍອ້າຍສອງຄົນ. ຜູ້ນີ້ຄົນທີເທົ່າໃດແມ່? ລູກຄົນທີເທົ່າໃດຂອງແມ່? ທີສີ່. ທີສາມ. ທີສີ່ຫຼືທີຫ້າ? ທີສາມ ທີສາມ. ໂອ້ ແມ່ນບໍ່? ໂອ້ ໂດຍ ໂດຍ ຄົນທີສາມ. ຄົນທີສາມ ສອງຄົນນະເພິ່ນມີຄອບຄົວແຫຼະ. ຜູ້ໜຶ່ງມີຄອບຄົວແລ້ວ. ມີເທົ່າເອື້ອຍເຈົ້າບໍ່? ໂດຍ. ອ້າຍຍັງໂສດເນາະ. ອ້າຍຍັງໂສດ. ຜູ້ໃດອ້າຍເຈົ້າ? ຜູ້ລາວໄປເບິ່ງກິນນີ້ບໍ່? ຜູ້ລາວຮ້ອງໃສ່ກິນນີ້ບໍ່? ໂດຍ. ໂອເຄ ໂອເຄ ໂອເຄ. ເອົາໃສ່ຂະໜົມຂ້ອຍຄືບໍ່ເອົາມາ? ຢ່າແລ້ວ ບໍ່ເປັນຫຍັງ ເປັນຫຍັງ. ຢ່າດອກ ຢ່າດອກ ບໍ່ ຂ້ອຍຊິໄປແບ່ງໃຫ້ສາວນັ້ນນຳນະ. ຮະ ມັນຫາຍໄປແລ້ວບໍ່? ເອົາ ບໍ່ເຈັບ ເອົາໃຫ້ຜູ້ສາວ. ມີບໍ່? ບໍ່ ອັນນີ້ມີເຈົ້າບໍ່? ບໍ່ ອັນຂ້ອຍໃຫ້ເອົາຂະໜົມກັບປາກະປ໋ອງໄວ້ເຄິ່ງໜຶ່ງໄດ້ຫະ. ຂ້ອຍຊິມາ ຂ້ອຍຊິໄປແບ່ງໃຫ້ສາວນັ້ນນຳຫັ້ນນະ. ນີ້ປາກະປ໋ອງຂ້ອຍລະວ່ານີ້ນະ. ແມ່ນ ແຕ່ບໍ່ໄດ້ມີປາກະປ໋ອງ. ໃຫ້ສາວເອົາ. ໄປໃຫ້ເພິ່ນກິນມື້ແລງ. ເພິ່ນຢາກໄດ້ເຂົ້າ ແຕ່ບໍ່ມີເຂົ້າເນາະ. ຂອບໃຈ ຂອບໃຈ. ເຂີນ ເຂີນຍິ້ມຮຸບເລີຍ. ເຈັບບໍ່? ເອີ ທຳມະດາ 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 ເອີ ຜູ້ບ່າວຜູ້ສາວ ຜູ້ບ່າວເຫັນຜູ້ສາວ. ຢາກໄດ້ເຂົ້າຕິລະ ຢາກໄດ້ເຂົ້າກິນເນາະ. ກັບຢາກໄດ້ເຂົ້າກັບຫຍັງ ແນວທີ່ເຈົ້າຢາກໄດ້? ແບບສະເຕັກ. ເອີ ຢາກໄດ້ຫຍັງ? ຢາກຊື້ເຄື່ອງໃຊ້. ຢາກໄດ້ເຄື່ອງນຸ່ງຫົ່ມ ເສື້ອຜ້າຊີ້ບໍ່ລະ? ໂດຍ. ເອີ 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 ເຈົ້າມີຈັກໂຕເສື້ອ? ໄດ້ແມ່ນບໍ່ ຜູ້ເຈົ້າອັນນັ້ນນະ ເສື້ອນະ? ນີ້ແມ່ນບໍ່ ຜູ້ນີ້ບໍ່ ເຈົ້າເບິ່ງນະ? ເຄີຍເຫັນບໍ່? ເຄີຍ ຢູ່ຢູທູບ. ໂອ້ ແມ່ນໆ ເດ້ ທີມງານດຽວກັບ ອັນນີ້ນ້ອງຊາຍເພິ່ນ. ໂດຍ. ເອີ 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 ໂອ້ ແຕ່ບ່າວຍາວນະ. ເອີ ຂໍໂທດ ອ້າຍ. ໂອເຄ ໂອເຄ ພີ່ນ້ອງເອີຍ ໄປ ມີແຕ່ແທ້ຊິອອກເມືອປະເທົ່ານັ້ນແຫຼະ ມັນຊິຄ່ຳແລ້ວເນາະ. ດຽວຊິເອົາປາກະປ໋ອງໄປໃຫ້ເອື້ອຍລາວຜູ້ນັ້ນກ່ອນ ບອກໃຫ້ລາວຖ້າຢູ່ເຮືອນນີ້ເດີ ກໍເພື່ອເຮົາກໍເພື່ອຊິເດີນທາງຮອດທ່າແຕງອີກເດ້ ພີ່ນ້ອງເອີຍ. ກໍຊິໜັກອີກ ນ້ຳມັນກໍຊິເບິດ. ໄກບໍ່ປ້ຳນ້ຳມັນຢູ່ນີ້? ບໍ່ ບໍ່ໄກ ໄກໆ. ຮະ ປ້ຳນ້ຳມັນບໍ່? ແມ່ນໆ. ປ້ຳນ້ຳມັນໃຫຍ່ເດ້. ເອີ ໂອເຄ ເອີ ອ່ະ ອັນນີ້ອ້າຍເອົາເງິນໃຫ້ ເປັນເງິນອ້າຍເອງເດີ ອັນນີ້ເດີ. ອ່ະ ເອົາໄວ້ຊື້ ອ້າຍຊື່ບ່າວລີເດີຫຼ້າເດີ. ຊ່ອງຢູທູບອ້າຍກໍບ່າວລີສາຍບຸນເດີ. ໂດຍ. ເຂົ້າໄປເບິ່ງເດີ. ໂດຍ. ເຂົ້າໄປເບິ່ງ ດຽວຊິເຫັນຕົວເອງດອກໃນຊ່ອງເດີ. ເອີ ເຂີນໂລດລະຊັ້ນນະ. ບໍ່ເຈັບບໍ່? ເອີ ເອີຍ ເຮັດຈັ່ງໃດ ໄປລາຜູ້ສາວເຮົາບັດນີ້. ຂອບໃຈ ຂອບໃຈ ຂອບໃຈຫຼາຍໆເດີແມ່ເດີ. ຂອບໃຈລະ ຂອບໃຈ. ເອົາໄມ້ ເອົາໄມ້ໃຫ້ແດ່ ເອົາໄມ້ໃຫ້ແດ່. ເອີ ໃຈ ອ້າຍເມືອປະກ່ອນ. ເອີ ຢູ່ດີມີແຮງເດີ. ເອີ ໂຊກດີ ໂຊກດີ. ເອີ ດຽວຊິເອົາອັນນີ້ໄປໃຫ້ເອື້ອຍລາວກ່ອນ. ມາ ຊິເອົານີ້ມາໃຫ້ເອື້ອຍລາວກ່ອນ. ກິນໃຫ້ລູກລາວກິນນົມ. ອ້າຍ ບໍ່ເຈັບນີ້ ເຫັນຜູ້ສາວແລ້ວໄປບໍ່ເປັນເຈົ້າ. ເອີ ເອົາໄວ້ສູ່ລູກກິນເດີ. ເອີ ເພິ່ນເອີ້ນຫຍັງອັນນີ້ຢູ່ພີ້? ຮະ ດຽວນີ້ ອັນເຈົ້າ ປອງປາ ປອງປາ ປາປອງ. ເອີ ປາປອງ ປາປອງອັນດຽວກັນ. ປອງປາ ຫຼືວ່າປາປອງອັນດຽວກັນ. ປອງປາເຂົາກິນ. ອັນນີ້ເອີ້ນຫຍັງອັນນີ້? ຂະໜົມ ຂະໜົມ. ແມ່ກໍມາຖ່າຍຢູ່ເບິ່ງທຸກຢ່າງ ເວລາມັນພົ້ນມັນປຽກໝົດດີກວ່າ. ເອົາໄວ້ກິນເດີ. ເອີ ອັນນີ້ລູກໃພ້ແມ່ບໍ່? ເອີ ລູກໃພ້. ໄປເຍົາະເຮືອນຢູ່ຫັ້ນ ຢູ່ເບື້ອງນັ້ນ. ເຈົ້າ ເຈົ້າ ເຈົ້າ. ກໍບໍ່ມີ ຢູ່ເຮືອນຢູ່ກໍບໍ່ມີເບິ່ງ. ແມ່ຫັ້ນຈະເບິ່ງເຮືອນຫັ້ນ ແລ້ວຝົນຕົກ ຊົງເສື້ອກໍບໍ່ມີ ລູກກໍພາ ຊົງເສື້ອກໍເຮົາແຈກເບິດແລ້ວ ແຈກຢູ່ໝູ່ບ້ານໄພໃໝ່ເບິດແລ້ວ ເອົາລົງເບິດແລ້ວວານນີ້ ກ້ຽງຕັບ ພີ່ນ້ອງເອີຍ. ມາເທື່ອໜ້າເພິ່ນ ເທື່ອໃນພຸ້ນແຫຼະ ຄັນໄດ້ມາ ຊິເອົາມາແວະໃຫ້. ມາແຕ່ຊ່ວຍເຫຼືອຢູ່ໝູ່ບ້ານໄພໃໝ່ ເບິດກ້ຽງຕັບເລີຍ. ລູກພໍ່ແພດ ລູກຜູ້ແພດບໍ່ເຈົ້ານະ? ເອີ ລູກກົກ. ສອງ ອໍ ໃຊ້ຢູ່ໃສ? ໄປແລ້ວ ເອີ ຄື ໂອ້ຍ ຢ່າໃຫ້ລູກ ໄປລູກພໍ່ແພດ. ຜູ້ຍິງບໍ່ ຫຼືຜູ້ຍິງ? ຜູ້ຍິງໝົດສອງຄົນ. ໄປຫ້ອງມາດູຫາຢູ່ໃສນະ? ເຂົາໄປນຳພໍ່ ໄປໄດ້ໄປຊື້ເຂົ້າ. ກໍບໍ່ມີລູກ ກໍບໍ່ມີ. ແມ່ກໍທຸກ ຄັນຈະເບິ່ງ ແລ້ວເພິ່ນຊິຊ່ວຍລູກໃຜ. ແຜ່ບັດອ້ອມຢູ່ເຮືອນລາວກໍໄດ້ຕິ. ບັດກໍບໍ່ມີແລ້ວລູກ ອີ່ຫຼີ ເປັນຝົນຕົກ ຄັນປຽກໝົດ ບໍ່ໄດ້ຢູ່ ຢູ່ແນວນັ້ນ. ດິນຢູ່ກໍບໍ່ມີ. ເອີ ຢູ່ ເບິ່ງມັນຮົ່ວໝົດແລ້ວ ສັງສີຫັ້ນ. ດິນຍ່າເຈົ້າ ດິນຍ່າ ດິນເຈົ້າລະຫວ່າງເຈົ້າໃຫ້ລູກໃພ້ຢູ່ນີ້. ເອີ ດິນກໍໜ້ອຍດຽວ ລູກກໍບໍ່ຫຼາຍ ມີແຕ່ຕາດຽວ. ພໍ່ກໍມີຕາໜຶ່ງ ລູກອີກຕາໜຶ່ງ ປັນກັນນະ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປ ເຮົາຊິໄປປະກ່ອນ. ໂດຍ. ແລ້ວຊິເອົາເງິນໄວ້ໃຫ້ຊື້ອັນຫຍັງກິນເດີເອື້ອຍເດີ. ເອົາໄວ້ຊື້ເຂົ້າຕົ້ມຂະໜົມໃຫ້ລູກກິນເດີ. ເອີ ຂອບໃຈຫຼາຍໆເດີ ຢູ່ດີມີແຮງເດີ. ໂດຍ. ໄປປະກ່ອນ. ເອົາມາຍ່າງມາເບິ່ງເຮືອນແມ່ລາວໜ້ອຍໜຶ່ງກໍໄດ້ ມາ ລາວໃຫ້ມາເບິ່ງ ມາ ມາ ບໍ່ເຈັບ ມາ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາລະ ເລົ້າເຈົ້າບໍ່ນີ້? ກໍເລົ້າບໍ່ມີເຂົ້າ ສັ່ງນະລູກ ເລົ້າເຂົ້າ ເລົ້າເຂົ້າກໍບໍ່ມີ ເລົ້າເຂົ້າແຕ່ບໍ່ມີເຂົ້າ ບໍ່ໄດ້ໃສ່ເຂົ້ານາ ໂອ້ ມັນໝົດ ມັນຮົ່ວຫັ້ນ ເປັນຊິດີ ມັນຕົກກະປຽກໝົດ ບ່ອນ ຈັກຄົນແມ່ຢູ່ນີ້? ຮະ? ຈັກຄົນແມ່ຢູ່ນີ້? ຫ້າ ຫ້າຄົນ ຫ້າຄົນ ລູກສາວຂ້ອຍໄປດຳ ອາໄມ ກາຍພຸ້ນ ມັນຕົ້ນນະ ໄປປູກນຳຕົ້ນເອື້ອຍຢູ່ບ້ານຈິປວກພຸ້ນ ອັນ ເວົ້າແດ່ ພາສາເຈົ້າໄປປູກມັນຕົ້ນ ໄຫວ້ເຈົ້າ ໄຫວ້ເຈົ້າ ຄົນລະແບບບໍ່? ເຈົ້າປົງ ເຈົ້າປົງດອງ ເຈົ້າປົງດອງເບີ ໄມ້ອະທະເລເຮເນາະ ເຂົ້າໃຈແລ້ວຫວາ? ເຂົ້າໃຈ ເຂົ້າໃຈຂອງເພິ່ນ ລາວຢູ່ທ່າແຕງນີ້ ເຮົາມາແຕ່ສະຫວັນນະເຂດພຸ້ນເຮົານະ ແລະເປັນໝູ່ກັນ ຮູ້ຈັກກັນ ໄປຊ່ວຍເຫຼືອນຳກັນ ເອົາ ເທົ່ານັ້ນແຫຼະ ເທື່ອໜ້າເທື່ອໃນເຮົາຊິມາຢ້ຽມໃໝ່ ຄັນໄດ້ມາກໍໄດ້ເດີ ເພາະວ່າເຮົາແກ່ເຄື່ອງຂອງໄປແຈກຢູ່ບ້ານໄຟໄໝ້ ເອົາລົງເບິດແລ້ວມື້ຄືນນີ້ ກ້ຽງຕັບເລີຍ ເສື້ອຜ້າ ເຂົ້າຕົ້ມຂະໜົມ ຂອບໃຈຫຼາຍໆ ຂອບໃຈຫຼາຍໆ ປະ ປະ ພີ່ນ້ອງເອີຍ ມີແຕ່ເຮົາຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍດີເຮົາຜ່ານມາເນາະ ມາແຕ່ເມືອງຕາໂອ້ຍ ພີ່ນ້ອງເອີຍ ຜ່ານກຳລັງຊິເມືອເມືອງທ່າແຕງ ແລ້ວກໍໄດ້ມາແວະຖາມໄຖ່ຢ້ຽມຢາມພີ່ນ້ອງເຮົາຢູ່ຮິມທາງເນາະ ຢູ່ບ້ານ ບ້ານຫຍັງກໍແມ່? ບ້ານກະທາງ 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 ເມືອງ ເມືອງສາລະວັນເດ້ ເມືອງສາລະວັນ ແຂວງສາລະວັນເນາະ ເພິ່ນຢູ່ຮິມທາງນີ້ວ່າຊັ້ນ ພີ່ນ້ອງເອີຍເນາະ ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຂອບບຸນຂອບຄຸນທຸກການຊ່ວຍເຫຼືອເນາະ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ ແລ້ວຈັ່ງວ່າກັນ ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນ.